ສະບາຍດີນັກຮຽນທຸກຄົນ. ໃນວິດີໂອນີ້ຈະພານັກຮຽນເຮົາມາຮຽນຮູ້ວິຊາຟີຊິກສາດຊັ້ນ ມ.5 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີ 7 ຢູ່ໃນບົດທີ 9. ຂໍ້ທີ 7 ນີ້ເພິ່ນວ່າ ທ່ອນໄມ້ທ່ອນໜຶ່ງມີມວນສານ 0.5 ກິໂລກຣາມ ວາງເທິງໜ້າແປ້ນທີ່ວາງຕາມໂລງນອນ. ຖ້າກະທົບຄວາມແຮງໃສ່ທ່ອນໄມ້ໃຫ້ມັນເຄື່ອນທີ່ໄປຕາມໜ້າແປ້ນດ້ວຍຄວາມໄວທຳອິດ 1 ແມັດຕໍ່ວິນາທີ, ມັນຈະເຄື່ອນທີ່ໄປໄດ້ໄກປານໃດຈຶ່ງຢຸດ? ໃຫ້ສຳປະສິດຮູບຖູ ໂມຍເທົ່າກັບ 0.10 ແລະ G ເທົ່າ 9.8 ແມັດຕໍ່ວິນາທີກຳລັງສອງ. ອັນນີ້ຖືວ່າເປັນເນື້ອໃນໂຈດ ແລະ ຂໍ້ມູນທີ່ເພິ່ນໄດ້ບອກມາຢູ່ໃນໂຈດ. ຕໍ່ໄປນີ້ເຮົາພາກັນໄປຂຽນບົດເລັກໃຫ້ຮູ້ ແລ້ວຈຶ່ງແກ້ໄປນຳກັນ. ແລ້ວຮູ້ຫຍັງແດ່? ຢູ່ໃນນີ້ເພິ່ນບອກວ່າທ່ອນໄມ້ມີມວນສານ 0.5 ກິໂລກຣາມ. ມວນສານນີ້ເຮົາໝາຍດ້ວຍຕົວ M ເທົ່າກັບ 0.5 ກິໂລກຣາມ. ຖ້າກະທົບຄວາມແຮງໃສ່ທ່ອນໄມ້ໃຫ້ເຄື່ອນທີ່ໄປຕາມໜ້າແປ້ນດ້ວຍຄວາມໄວທຳອິດ 1 ແມັດຕໍ່ວິນາທີ. ຄວາມໄວທຳອິດນີ້ເຮົາໝາຍດ້ວຍຕົວ V 0 ເທົ່າກັບ 1 ແມັດຕໍ່ວິນາທີ. ມັນຈະເຄື່ອນທີ່ໄປໄດ້ໄກປານໃດຈຶ່ງຢຸດ? ຕົວນີ້ ບ່ອນນີ້ເຮົາຈະໝາຍດ້ວຍຕົວອັກສອນໃດໆ ຈັກໜ້ອຍຈຶ່ງໄປຂຽນ ເພາະວ່າເປັນຄຳຖາມ. ຄຳຖາມນີ້ເຮົາຈະຂຽນຢູ່ບ່ອນສະຫຼຸບ, ສະຫຼຸບແລ້ວຈະເອົາໄປຂຽນໄວ້ຕອນທ້າຍນະ. ແລ້ວເພິ່ນບອກວ່າສຳປະສິດຮູບຖູນີ້ມີຄ່າເທົ່າກັບ 0.10 ເຮົາກໍຂຽນ ໂມຍເທົ່າກັບ 0.10 ແລະ G ເທົ່າກັບ 9.8 ແມັດຕໍ່ວິນາທີກຳລັງສອງ. ແລະ ໄດ້ຊອກຫຍັງແດ່? ໄປເບິ່ງຄືນ. ມັນຈະເຄື່ອນທີ່ໄປໄດ້ໄກປານໃດຈຶ່ງຢຸດ? ໄກປານໃດນີ້ຖືວ່າຈະເປັນໄລຍະຫ່າງ, ໄລຍະຫ່າງ ຫຼືວ່າໄລຍະທາງນັ້ນເອງ. ເມື່ອວັດຖຸໄປໄດ້ໄກເທົ່າໃດ ກໍໝາຍຄວາມວ່າໄດ້ໄລຍະທາງເທົ່ານັ້ນ. ສະນັ້ນ ບ່ອນນີ້ເຮົາກໍຂຽນເປັນຕົວ S ເທົ່າກັບເທົ່າໃດ, ເຊິ່ງ S ນີ້ໝາຍເຖິງໄລຍະທາງນັ້ນເອງ. ບັດນີ້ຕໍ່ໄປເຮົາຈຶ່ງໄປແຕ້ມຮູບ ແລ້ວກໍດຳເນີນການແກ້ຕໍ່ໄປ. ແລ້ວຮູບແຕ້ມນີ້ເຮົາຊິແຕ້ມແນວໃດ? ທຳອິດນີ້ເຮົາກໍມາແຕ້ມໜ້າທາງທີ່ວັດຖຸເຄື່ອນທີ່ກ່ອນ. ແຕ່ວ່າໜ້າທາງທີ່ວັດຖຸເຄື່ອນທີ່ນີ້ຈະເປັນໜ້າແປ້ນ ຫຼືວ່າໄມ້ແປ້ນນັ້ນເອງ. ແຕ່ວ່າຢູ່ໃນນີ້ຈະແຕ້ມເປັນເສັ້ນຊື່ ເຊິ່ງເສັ້ນຊື່ນີ້ສະແດງເຖິງໜ້າທາງທີ່ວັດຖຸເຄື່ອນທີ່ ຫຼືວ່າຈະເປັນໜ້າແປ້ນນັ້ນເອງ. ແລ້ວກໍມີທ່ອນໄມ້ເນາະ, ທ່ອນໄມ້ນີ້ເຮົາກໍແຕ້ມເປັນຮູບສີ່ຫຼ່ຽມ ຫຼືວ່າສີ່ແຈທຳມະດາແລ້ວພໍ. ອັນນີ້ເປັນຮູບແຕ້ມທີ່ວາງຢູ່ເທິງໜ້າແປ້ນ ແລ້ວຈຶ່ງກະທົບຄວາມແຮງໜຶ່ງໃສ່ວັດຖຸ. ຖ້າເຮົາກະທົບຄວາມແຮງຈາກຊ້າຍຫາຂວາ, ວັດຖຸຈະເຄື່ອນທີ່ຈາກຊ້າຍຫາຂວາ. ແຕ່ຖ້າເຮົາກະທົບຄວາມແຮງຈາກຂວາຫາຊ້າຍ, ຈະເຮັດໃຫ້ວັດຖຸເຄື່ອນທີ່ຈາກຂວາຫາຊ້າຍ. ແຕ່ວ່າຢູ່ໃນນີ້ຈະສົມມຸດວ່າເຮົາກະທົບຄວາມແຮງຈາກຊ້າຍຫາຂວາ. ເມື່ອເຮົາກະທົບຄວາມແຮງໜຶ່ງຈາກຊ້າຍຫາຂວາໃສ່ວັດຖຸ, ວັດຖຸຈະເຄື່ອນທີ່ຕໍ່ໄປ. ແຕ່ວ່າໃຫ້ເຂົ້າໃຈວ່າເຮົາກະທົບຄວາມແຮງໄດ້ໜຶ່ງ ລັກສະນະທີ່ວ່າດີດໃສ່ວັດຖຸຊື່ໆນະ, ແລະ ເມື່ອວັດຖຸເລີ່ມເຄື່ອນທີ່ຕໍ່ໄປແລ້ວ, ຄວາມແຮງດັ່ງກ່າວທີ່ເຮົາກະທົບນີ້ຈະບໍ່ມີ, ຈະມີແຕ່ແຮງຮູບຖູເທົ່ານັ້ນນະ. ສະນັ້ນ ເມື່ອເຮົາສົມມຸດວ່າວັດຖຸເຄື່ອນທີ່ຈາກຊ້າຍຫາຂວາ, ເຮົາກໍຈະໄດ້ແຕ້ມທິດຂອງຄວາມໄວ, ເຊິ່ງຄວາມໄວນີ້ກໍຈະມີທິດຈາກຊ້າຍຫາຂວາເຊັ່ນດຽວກັນ. ແລ້ວຫຼັງຈາກທີ່ເຮົາກະທົບຄວາມແຮງໃສ່ກ້ອນວັດຖຸ ໂດຍມີທິດຈາກຊ້າຍຫາຂວາແລ້ວ, ວັດຖຸຈຶ່ງເຄື່ອນທີ່ຕໍ່ໄປດ້ວຍຄວາມໄວ V 0 ເທົ່າກັບ 1 ແມັດຕໍ່ວິນາທີ. ເມື່ອວັດຖຸເຄື່ອນທີ່ໄປແລ້ວ, ຢູ່ໜ້າຕິດແປະລະຫວ່າງວັດຖຸ ແລະ ໜ້າແປ້ນນີ້ຈະມີແຮງຮູບຖູເກີດຂຶ້ນຢູ່ໃນນັ້ນ, ເຊິ່ງແຮງຮູບຖູນີ້ຈະມີລວງດຽວກັບໜ້າທາງທີ່ວັດຖຸສຳຜັດ ຫຼືວ່າວັດຖຸເຄື່ອນທີ່, ແຕ່ວ່າຈະມີທິດປິ່ນກັບທິດເຄື່ອນທີ່ຂອງວັດຖຸ, ເຊິ່ງຈະມີທິດຈາກຂວາຫາຊ້າຍ, ໝາຍດ້ວຍຕົວ F ນ້ອຍ. ຫຼັງຈາກນັ້ນກໍມີແຮງປະຕິກິລິຍາ ແລະ ກໍແຮງຖ່ວງໜັກກະທົບໃສ່ວັດຖຸນະ. ເພາະວ່າຢູ່ໃນກ້ອນວັດຖຸນີ້ກໍມີມວນສານ, ຖ້າມີມວນສານແລ້ວກໍຕ້ອງມີນ້ຳໜັກນະ, ມີນ້ຳໜັກກໍຖືວ່າຈະມີຄວາມແຮງຖ່ວງໜັກກະທົບໃສ່. ຄວາມແຮງຖ່ວງໜັກນີ້ມີຈຸດກະທົບຢູ່ຈຸດເຄິ່ງກາງຂອງວັດຖຸນັ້ນເອງ ແລະ ມີລວງຕັ້ງສາກກັບໜ້າທາງທີ່ວັດຖຸສຳຜັດ, ເຮົາກໍແຕ້ມມີລວງຕັ້ງສາກກັບໜ້າທາງທີ່ວັດຖຸສຳຜັດ ແລະ ມີທິດແຕເທິງລົງລຸ່ມ ຫຼືວ່າມີທິດຊີ້ເຂົ້າຫາຈຸດໃຈກາງຂອງເນື້ອໂລກ ຊັ້ນຊະ. ແລະ ຢູ່ໃນນີ້ເຮົາກໍໝາຍທິດແຕເທິງລົງລຸ່ມນີ້ເປັນທິດຂອງຄວາມແຮງຖ່ວງໜັກ P. ຫຼັງຈາກນັ້ນກໍມີແຮງປະຕິກິລິຍາ. ແຮງປະຕິກິລິຍານີ້ເຊິ່ງເປັນແຮງທີ່ໜ້າແປ້ນນີ້ກະທົບຄືນໃສ່ວັດຖຸ. ແຮງປະຕິກິລິຍາຈະມີລວງດຽວກັບແຮງຖ່ວງໜັກ, ແຕ່ວ່າຈະມີທິດປິ່ນກັບທິດຂອງຄວາມແຮງຖ່ວງໜັກ, ເຊິ່ງຈະມີທິດແຕລຸ່ມຂຶ້ນເທິງ. ເຮົາຈະໝາຍດ້ວຍຕົວ N, N ນີ້ແມ່ນແຮງປະຕິກິລິຍາ. ຫຼັງຈາກນັ້ນ ເຮົາຈຶ່ງໄປເລືອກເອົາລະບົບເສັ້ນເຄົ້າ OX OY ຕັ້ງສາກກັນ, ເຊິ່ງຈະເລືອກເອົາເສັ້ນເຄົ້າ OX ນີ້ເຕັງກັບເສັ້ນທາງເຄື່ອນທີ່ຂອງວັດຖຸ. ເຮົາຈະໝາຍລູກສອນໃສ່ ແລ້ວກໍໝາຍແກນ X ໃສ່, ໝາຍແກນ X ໃສ່. ຫຼັງຈາກນັ້ນກໍເລືອກເອົາເສັ້ນເຄົ້າ OY ຕັ້ງສາກກັບເສັ້ນເຄົ້າ OX ເຊິ່ງເສັ້ນເຄົ້າ OY ນີ້ຈະເຕັງກັບລວງຂອງຄວາມແຮງປະຕິກິລິຍາ ແລະ ຄວາມແຮງຖ່ວງໜັກນັ້ນເອງນະ, ເຊິ່ງເຮົາຈະແຕ້ມໃສ່ນີ້ເລີຍ. ແລະ ທິດຂອງເສັ້ນເຄົ້າ OY ນີ້ຈະມີທິດແຕລຸ່ມຂຶ້ນເທິງ, ໝາຍເປັນ Y. ຈຸດເຄົ້າ O ນີ້ຈະຢູ່ຈຸດຕັດກັນລະຫວ່າງແກນ X ແລະ ແກນ Y ນີ້. ຫຼັງຈາກນັ້ນແລ້ວ ເຮົາຈຶ່ງໄປກຳນົດເອົາທິດນະ, ທິດບວກ ທິດລົບຂອງເສັ້ນເຄົ້າ OX ແລະ OY. ຢູ່ໃນນີ້ ຖືວ່າເຮົາຈະກຳນົດເອົາທິດບວກຂອງເສັ້ນເຄົ້າ OX ນີ້ມີທິດຈາກຊ້າຍຫາຂວາ ຫຼືວ່າມີທິດໄປຕາມທິດຂອງລູກສອນຂອງແກນ OX ນັ້ນເອງ. ທິດນີ້ຈະເປັນທິດບວກ ແລ້ວທິດຈາກຂວາຫາຊ້າຍຈະເປັນທິດລົບນະ, ທິດນີ້ເປັນທິດລົບ. ແລ້ວແກນເຄົ້າ OY ກໍເຊັ່ນກັນ, ທິດແຕລຸ່ມຂຶ້ນເທິງນີ້ຈະເປັນທິດບວກ, ທິດແຕເທິງລຸ່ມນີ້ຈະເປັນທິດລົບ. ແລ້ວຂັ້ນຕອນຕໍ່ໄປນີ້ເຮົາຈຶ່ງດຳເນີນການແກ້ຕໍ່ໄປ. ແລ້ວໂຈດຂໍ້ນີ້ເພິ່ນຖາມວ່າ ວັດຖຸຈະເຄື່ອນທີ່ໄປໄດ້ໄກເທົ່າໃດຈຶ່ງຢຸດ? ສົມມຸດວ່າວັດຖຸເລີ່ມເຄື່ອນທີ່ຈາກຈຸດນີ້ມີຄວາມໄວທຳອິດ 1 ແມັດຕໍ່ວິນາທີ. ເມື່ອວັດຖຸໄກຈາກຈຸດນີ້ໄປແລ້ວ ວັດຖຸຈະເຄື່ອນທີ່ຜ່ອນ ຜ່ອນ ຈົນກວ່າຮອດຈຸດໃດຈຸດໜຶ່ງ, ສົມມຸດວ່າຮອດຈຸດນີ້ ແລ້ວວັດຖຸຢຸດຢູ່ຈຸດນີ້. ຖ້າຢຸດຢູ່ຈຸດນີ້, ຢູ່ຈຸດນີ້ນີ້ຈະມີຄວາມໄວໂຕໜຶ່ງ ເຊິ່ງຈະໝາຍເປັນຄວາມໄວສຸດທ້າຍ, ເພາະມີຄວາມໄວທຳອິດແລ້ວຕ້ອງມີຄວາມໄວສຸດທ້າຍ. ຄວາມໄວສຸດທ້າຍນີ້ຕ້ອງມີຄ່າເທົ່າກັບ 0. ແລ້ວຕັ້ງແຕ່ຈຸດນີ້ໄປຫາຈຸດທີ່ມັນຢຸດນີ້ ຈະໄດ້ໄລຍະທາງໃດໜຶ່ງ ເຊິ່ງເປັນໄລຍະທາງ S ນະ, ແຕ່ຈຸດນີ້ໄປຫາຈຸດຢຸດຈະໄດ້ໄລຍະທາງ S. ໄລຍະທາງ S ນີ້ຈະເປັນໄລຍະທາງທີ່ເຮົາຈະຊອກຫາວ່າໄປໄດ້ໄກເທົ່າໃດຈຶ່ງຢຸດ. ບັດນີ້ຂັ້ນຕອນຕໍ່ໄປນີ້ເຮົາຈຶ່ງມາແກະເບິ່ງວ່າຈະໃຊ້ສູດໃດແດ່ມາແກ້ໄຂບັນຫາ. ເຮົາກໍຂຽນຄຳອະທິບາຍໜ້ອຍໜຶ່ງວ່າ ຊອກໄລຍະທາງ S ຕາມສູດ ໃຊ້ສູດຕົວໃດ? ຕົວນີ້ເຮົາກໍມາຂຽນວ່າ ເຮົາມາເບິ່ງຂໍ້ມູນຕົວນີ້ກ່ອນ. ສູດນີ້ຜ່ານມາເຮົາໄດ້ຮຽນມາແລ້ວ. ບັນດາສູດທີ່ເຮົາຈະນຳມາໃຊ້ນີ້ ກໍຫາກມີຫຼາຍສູດນະ, ແຕ່ວ່າເຮົາຈື່ໄດ້ບໍ່ ສູດມີສູດໃດແດ່? ຢູ່ໃນບົດການເຄື່ອນທີ່ຜ່ານມາ ເຮົາກໍຂຽນສູດນີ້ຄືນໃໝ່ ຖ້າເຮົາບໍ່ຈື່ນະ. ສູດທີ່ມີການພົວພັນເຖິງໄລຍະທາງນີ້ມີຈັກສູດນະ? ເຮົາກໍມາເບິ່ງນຳກັນ. ສູດທີໜຶ່ງຄື S ເທົ່າກັບ B0T ບວກ 1 ສ່ວນ 2 AT ກຳລັງສອງ. ສູດທີສອງແມ່ນ S ເທົ່າກັບ VT ບວກ V0 ຄູນໃຫ້ T ສ່ວນ 2. ແລ້ວສູດທີສາມກໍຄື VT ກຳລັງສອງລົບ V0 ກຳລັງສອງເທົ່າກັບ 2 AS. ມີແຕ່ສາມສູດນີ້ທີ່ມີການພົວພັນເຖິງໄລຍະທາງ. ແຕ່ວ່າສູດທີໜຶ່ງ ທີສອງນີ້ແມ່ນສູດທີ່ຖືວ່າມີການພົວພັນເຖິງເວລາແດ່ ມີ t ນີ້ ແລະ t ນີ້ເຮົາກໍຍັງບໍ່ຮູ້ ສະແດງວ່າສູດທີໜຶ່ງກັບສູດທີສອງນີ້ແມ່ນເຮົາບໍ່ໃຊ້. ເຮົາໄປເບິ່ງສູດທີສາມນີ້ເບິ່ງ ສາມາດໃຊ້ໄດ້ບໍ່? ຢູ່ໃນສູດທີສາມນີ້ມີການພົວພັນເຖິງຄົມໄວທຳອິດ, ຄົມໄວສຸດທ້າຍ, ຄວາມເລັ່ງພ້ອມນະ ເພາະວ່າໄລຍະທາງນີ້ແມ່ນຕົວທີ່ເຮົາຈະສ່ອງຢູ່ແລ້ວ. ແລ້ວເຮົາມາເບິ່ງຄືນວ່າຄົມໄວທຳອິດຮູ້ບໍ່? ເຮົາຮູ້ແລ້ວ ຄົມໄວທຳອິດເທົ່າກັບ 1 ແມັດຕໍ່ວິນາທີ. ຄົມໄວສຸດທ້າຍຮູ້ບໍ່? ແທ້ຈິງແລ້ວໂຈດຂໍ້ນີ້ເພິ່ນກໍບໍ່ໄດ້ບອກວ່າຄົມໄວສຸດທ້າຍເທົ່າສູນເດີ, ແຕ່ວ່າເຮົາກໍສາມາດຕັດສິນໄດ້ວ່າຄົມໄວສຸດທ້າຍເທົ່າສູນ ເພາະວ່າມີເງື່ອນໄຂບອກມາວ່າວັດຖຸໄປໄດ້ໄກເທົ່າໃດຈຶ່ງຢຸດນະ. ເຮົາຕ້ອງເອົາຈຸດທີ່ມັນຢຸດ, ຖ້າເອົາຈຸດທີ່ມັນຢຸດທຽບໃສ່ຈຸດທີ່ມີຄົມໄວທຳອິດໄປ ແລ້ວຈຶ່ງໄດ້ໄລຍະທາງທີ່ມັນເຄື່ອນທີ່ໄປໄດ້ຈົນຢຸດຊັ້ນຊະ. ແລ້ວເມື່ອຢຸດແລ້ວມີຄົມໄວສຸດທ້າຍເທົ່າກັບສູນ, ອັນນີ້ແມ່ນເຮົາອີງໃສ່ຂໍ້ມູນທີ່ບອກຢູ່ໃນໂຈດມາຕັດສິນວ່າຄົມໄວສຸດທ້າຍເທົ່າສູນ. ສະແດງວ່າຄົມໄວສຸດທ້າຍກໍຮູ້, ຄົມໄວທຳອິດກໍຮູ້. ຖ້າຮູ້ຄວາມເລັ່ງແລ້ວ ສາມາດໃຊ້ສູດທີສາມນີ້ມາສ່ອງຫາໄລຍະທາງ S ນີ້ໄດ້. ແລ້ວຢູ່ໃນໂຈດນີ້ກໍບໍ່ຮູ້ຄວາມເລັ່ງນະ, ແຕ່ວ່າຄວາມເລັ່ງນີ້ເຮົາຈະສາມາດນຳໃຊ້ກົດເກນທີສອງຂອງນິວຕັນມາສ່ອງຫາຄວາມເລັ່ງນີ້ໄດ້. ສະນັ້ນເຮົາກໍນຳໃຊ້ສູດໂຕທີສາມນີ້ມາສ່ອງຫາໄລຍະທາງ S ນີ້ ຊຶ່ງເຮົາຈະຂຽນ VT ກຳລັງສອງລົບ V ສູນກຳລັງສອງເທົ່າກັບ 2AS ແລະ ຢູ່ໃນນີ້ VT ເທົ່າກັບສູນແລ້ວ ເຮົາກໍບໍ່ຂຽນ VT ຄືນແລ້ວກໍໄດ້ ຫຼືວ່າເຮົາຈະຖອນກ່ອນກໍໄດ້. ຢູ່ໃນນີ້ເຮົາຖອນເອົາ S ເທົ່າກັບ VT ກຳລັງສອງລົບ V ສູນກຳລັງສອງສ່ວນໃຫ້ 2A ແລ້ວ VT ນີ້ເທົ່າກັບສູນ ເຮົາກໍຈະໄດ້ເປັນ S ເທົ່າກັບສູນລົບ V ສູນກຳລັງສອງສ່ວນໃຫ້ 2A ແລ້ວຈະໄດ້ S ນີ້ເທົ່າກັບສູນລົບໃຫ້ V ສູນກຳລັງສອງ ກໍຈະໄດ້ລົບ V ສູນກຳລັງສອງສ່ວນໃຫ້ 2A ສ່ວນໃຫ້ 2A ແລ້ວຈຶ່ງໝາຍເປັນສົມຜົນທີໜຶ່ງ. ແລ້ວເຮົາໄປຊອກຫາ A. ຂັ້ນຕອນຕໍ່ໄປນີ້ເຮົາກໍຂຽນຄຳອະທິບາຍໜ້ອຍໜຶ່ງວ່າຊອກ A ຊຶ່ງ A ນີ້ເປັນຄວາມເລັ່ງ. ຊອກ A ຕາມກົດເກນທີສອງຂອງນິວຕັນ. ກົດເກນທີສອງຂອງນິວຕັນນີ້ ແມ່ນຜົນບວກຂອງຄວາມແຮງທັງໝົດທີ່ກະທົບໃສ່ວັດຖຸ ແລ້ວເທົ່າກັບມວນສານຄູນໃຫ້ຄວາມເລັ່ງ. ແລະ ຢູ່ໃນນີ້ ຖືວ່າມີຢູ່ໃນສອງເສັ້ນເຄົ້າ ຄືເສັ້ນເຄົ້າ OX ແລະ OY. ຢູ່ໃນນີ້ເຮົາກໍຂຽນຄຳອະທິບາຍຕື່ມວ່າຕາມ OX ນະ ຖືວ່າຕາມແກນ OX ມີຈັກຄວາມແຮງ ເຮົາກໍຂຽນໃສ່ ມີແຕ່ຄວາມແຮງດຽວ ຄືຄວາມແຮງ F ນີ້ເທົ່າກັບ MA ຊຶ່ງ A ຕົວນີ້ມັນ A ໄປຕາມແກນ X ນັ້ນເອງ. ແລ້ວເຮົາຈຶ່ງສາຍສົມຜົນເວັກເຕີນີ້ລົງໃສ່ແກນເຄົ້າ OX ແລະ ຈະໄດ້ສົມຜົນພຸດຊາຂຶ້ນມາ. ແຕ່ວ່າເມື່ອໄດ້ເປັນສົມຜົນພຸດຊາແລ້ວ ເຮົາຕ້ອງໄດ້ເອົາໃຈໃສ່ທິດຂອງຄວາມແຮງວ່າມີທິດບວກຫຼືທິດລົບ. ຖ້າມີທິດບວກ ເຮົາຕ້ອງໄດ້ໃສ່ເຄື່ອງໝາຍບວກ ຫຼືບໍ່ໃສ່ເລີຍກໍໄດ້. ຖ້າວ່າມີທິດລົບ ເຮົາຕ້ອງໄດ້ໃສ່ເຄື່ອງໝາຍລົບເຂົ້າໄປນະ. ສະນັ້ນ ເມື່ອກີ້ເຮົາໄດ້ເວົ້າໄປແລ້ວວ່າ ທິດບວກຂອງແກນ OX ມີທິດຈາກຊ້າຍຫາຂວາ ແລະ ທິດລົບຂອງແກນ OX ມີທິດຈາກຂວາຫາຊ້າຍ. ສະນັ້ນ ດຽວນີ້ F ຕົວນີ້ນີ້ມີທິດຈາກຂວາຫາຊ້າຍ. ຖ້າມີທິດຈາກຂວາຫາຊ້າຍ ແລ້ວຈະມີທິດໄປຕາມທິດລົບ. ສະນັ້ນ ເມື່ອເຮົາສາຍສົມຜົນເວັກເຕີລົງໃສ່ແກນ OX ໄດ້ສົມຜົນພຸດຊາແລ້ວ ທິດຂອງ F ນີ້ເປັນທິດລົບ. ຖ້າເປັນທິດລົບຕ້ອງມີເຄື່ອງໝາຍລົບເຂົ້າໄປ. ແຕ່ວ່າໃສ່ເປັນລົບບໍ່ໃຫ້ມີເວັກເຕີແລ້ວເນາະ ເພາະວ່າເປັນສົມຜົນພຸດຊາຄະນິດແລ້ວ ແລະ ຈຶ່ງເທົ່າກັບ MA. ບັດນີ້ F ນີ້ຮູ້ບໍ່? F ນີ້ຢູ່ໃນນີ້ ເຮົາມາເບິ່ງຢູ່ໃນບົດຮຽນໃຫ້ຮູ້ ບັດນີ້ໃຫ້ຮູ້ນີ້ຍັງບໍ່ຮູ້ເທື່ອ ແລ້ວເຮົາຜັນປ່ຽນຕໍ່ໄປ F ນີ້ເທົ່າກັບ 1 N ແຕ່ວ່າໄມ້ລົບນີ້ຍັງໄດ້ຂຽນຄືນຄືເກົ່າ ແລະ ຈຶ່ງເທົ່າກັບ MA. ບັດນີ້ N ຮູ້ແລ້ວບໍ່? N ນີ້ເຮົາມາເບິ່ງຢູ່ໃນບົດຮຽນໃຫ້ຮູ້ນະ ເຮົາກໍຍັງບໍ່ຮູ້ຄືກັນ. ຖ້າບໍ່ຮູ້ແລ້ວ ເຮົາໝາຍຕົວນີ້ເປັນສົມຜົນທີສອງ ໝາຍເປັນສົມຜົນທີສອງ ແລ້ວເຮົາຈຶ່ງໄປຊອກຫາ N ແລ້ວເຮົາຈຶ່ງໄປຊອກ N ຕາມແກນ OY. ຢູ່ໃນແກນ OY ນີ້ມີຈັກຄວາມແຮງແດ່? ເຮົາກໍອີງໃສ່ກົດເກນທີສອງຂອງນິວຕັນເຊັ່ນກັນ. ຢູ່ໃນແກນ OY ນີ້ມີສອງຄວາມແຮງ ຄືຄວາມແຮງ N ແລະ ຄວາມແຮງ P. ເຮົາກໍຂຽນເປັນ N ບວກ P ເທົ່າກັບ MAY. ແຕ່ວ່າຢູ່ໃນນີ້ AY ນີ້ມີຄ່າເທົ່າກັບ 0. ເປັນຫຍັງຈຶ່ງເທົ່າ 0 ຕົວນີ້? ເພາະວ່າວັດຖຸບໍ່ໄດ້ເຄື່ອນທີ່ໄປຕາມແກນ Y ວັດຖຸເຄື່ອນທີ່ຕາມແກນ X ເທົ່ານັ້ນ ແລະ ຢູ່ໃນນີ້ຈຶ່ງຮູ້ວ່າ AY ນີ້ເທົ່າກັບ 0. ເມື່ອ AY ເທົ່າກັບ 0 ເອົາ 0 ມາແທນໃສ່ບ່ອນນີ້ 0 ຄູນໃຫ້ຈຳນວນໃດກໍເທົ່າກັບ 0. ສະນັ້ນ ຢູ່ໃນນີ້ເຮົາກໍໄດ້ N ບວກ P ເທົ່າກັບ 0 ແລ້ວຈຶ່ງສາຍສົມຜົນເວັກເຕີນີ້ລົງໃສ່ແກນເຄົ້າ OY ແລ້ວໄດ້ເປັນສົມຜົນພຶດສະຄະນິດ. ແຕ່ວ່າເມື່ອເປັນສົມຜົນພຶດສະຄະນິດ ກໍໃຫ້ເອົາໃຈໃສ່ກ່ຽວກັບທິດຂອງຄວາມແຮງ N ແລະ ຄວາມແຮງ P ຄວາມແຮງ N ແລະ ຄວາມແຮງ P ນີ້ພ້ອມ. N ມີທິດຂຶ້ນເທິງ ເຊິ່ງ N ນີ້ມີທິດໄປຕາມທິດບວກ. ເມື່ອເປັນສົມຜົນພຶດສະຄະນິດແລ້ວກໍຈະມີເຄື່ອງໝາຍບວກ, ແຕ່ວ່າເຄື່ອງໝາຍບວກເຮົາບໍ່ຂຽນໃສ່ກໍໄດ້ ຕົວທຳອິດນະ. ບັດນີ້ P ນີ້ມີທິດລົງລຸ່ມ ເຊິ່ງມີທິດໄປຕາມທິດລົບ. ເມື່ອເປັນສົມຜົນພຶດສະຄະນິດແລ້ວຕ້ອງມີເຄື່ອງໝາຍລົບ ເຊິ່ງຈະໄດ້ລົບ P ເທົ່າກັບ 0 ແລ້ວເຮົາຈຶ່ງຖອນ N ຖອນ N ຈະຍ້າຍ P ນີ້ຂ້າມເຄື່ອງໝາຍເທົ່າໄປທາງເບື້ອງຂວາ ເຊິ່ງຈະປ່ຽນເຄື່ອງໝາຍຈາກລົບໄປເປັນບວກນະ ຈະໄດ້ N ເທົ່າກັບ P ແລ້ວຈຶ່ງເອົາໄປແທນໃສ່ສົມຜົນທີສອງນະ ແທນໃສ່ສົມຜົນທີສອງມັນຕົວນີ້ ແລ້ວຈະໄດ້ ເມື່ອແທນໃສ່ສອງແລ້ວເຮົາກໍໄດ້ ໄດ້ລົບ 1 ຄູນໃຫ້ N N ເທົ່າກັບ P ກໍຂຽນ P ໃສ່ ແລະ ຈຶ່ງເທົ່າກັບ MA. ບັດນີ້ P ຮູ້ບໍ່ P? ຢູ່ໃນບົດຮຽນໃຫ້ຮູ້ນີ້ ກໍຍັງບໍ່ຮູ້ເທື່ອ P ນີ້ນະ ບໍ່ຮູ້. ແຕ່ວ່າເຮົາໄດ້ຮຽນຢູ່ໃນບົດຜ່ານມາແລ້ວ P ມີຄ່າເທົ່າກັບເທົ່າໃດ P? P ນີ້ມີຄ່າເທົ່າກັບ mg ນະ P ຕົວນີ້ເທົ່າກັບ mg ແລະ 1 ຕົວນີ້ກໍຂຽນຄືນ ໄມ້ລົບຕົວນີ້ກໍຂຽນຄືນ ແລ້ວຈຶ່ງເທົ່າກັບ MA. ບັດນີ້ ຊ້າຍມືກໍມີ M ຂວາມືກໍມີ M ເຮົາກໍພ້ອມຫານໃຫ້ M ທັງສອງຟາກຂອງສົມຜົນ ແລະ ສຸດທ້າຍກໍຈະໄດ້ລົບ 1 g ເທົ່າກັບ A ແລ້ວຈຶ່ງແທນຄ່າເຂົ້າໄປ ຈະໄດ້ເປັນລົບ 0.1 ຄູນໃຫ້ 9.8 ເທົ່າກັບ A. 0.1 ຄູນໃຫ້ 9.8 ກໍຈະໄດ້ເປັນ 0.98 ແຕ່ວ່າມີເຄື່ອງໝາຍລົບນະ ຂຽນລົບໃສ່ ແລະ ຈຶ່ງເທົ່າກັບ A. ສະແດງວ່າເຮົາໄດ້ A ນີ້ເທົ່າກັບລົບ 0.98 ແມັດຕໍ່ວິນາທີກຳລັງສອງ ແລ້ວຈຶ່ງເອົາຄ່າຂອງ A ນີ້ໄປແທນໃສ່ສົມຜົນທີໜຶ່ງ ແລ້ວຈຶ່ງເອົາຄ່າຂອງ A ນີ້ໄປແທນໃສ່ສົມຜົນທີໜຶ່ງ. ສົມຜົນທີໜຶ່ງນີ້ຢູ່ໃສ? ສົມຜົນທີໜຶ່ງ ສົມຜົນທີໜຶ່ງແມ່ນຕົວນີ້ S ເທົ່າກັບລົບ V0 ກຳລັງສອງ ສ່ວນໃຫ້ 2A ແລ້ວກໍຈະໄດ້ S ເທົ່າກັບລົບ V0 ເທົ່າກັບເທົ່າໃດ? V0 ນີ້ເທົ່າກັບ 1 ເຮົາກໍເອົາ 1 ມາຂຽນໃສ່ບ່ອນ V0 ນີ້ ຈະໄດ້ເປັນ 1 ກຳລັງສອງ ສ່ວນໃຫ້ 2 ຄູນ A ແຕ່ວ່າ A ນີ້ມີຄ່າເທົ່າກັບລົບ 0.98 ນະ ເຊິ່ງເຮົາຊອກໄດ້ເທົ່າກັບລົບ 0.98 ກໍແທນລົບ 0.98 ເຂົ້າໄປ ແລ້ວເທົ່າກັບ ໜຶ່ງກຳລັງສອງກໍເທົ່າໜຶ່ງ ກໍຈະໄດ້ລົບໜຶ່ງ ສ່ວນໃຫ້ບວກຄູນລົບເປັນລົບ ສອງຄູນໃຫ້ 0.98 ໄດ້ເທົ່າໃດ? ສອງແປດ 16 ຂຽນຫົກຈື່ໜຶ່ງ ສອງເກົ້າ 18 ບວກໃສ່ຕົວທີ່ເຮົາຈື່ຈະເປັນ 19 ຂຽນເກົ້າຈື່ໜຶ່ງ ສອງຄູນສູນກໍເປັນສູນ ບວກໃສ່ຕົວທີ່ເຮົາຈື່ກໍຈະເປັນໜຶ່ງ ມີຫຼັງຈຸດສອງຕົວເລກ ສະແດງວ່າຈະໄດ້ຢູ່ 1.96 ແລ້ວຈຶ່ງເທົ່າກັບລົບ ຫານລົບແລ້ວເປັນບວກນະ ຈະໄດ້ໜຶ່ງສ່ວນໃຫ້ 1.96 ໜຶ່ງສ່ວນໃຫ້ 1.96 ນີ້ຈະໄດ້ປະມານ S ນີ້ເທົ່າກັບ 0.51 ແມັດ. ແລ້ວສຳລັບຂໍ້ນີ້ຈະພານັກຮຽນເຮົາຄົ້ນຄວ້າແກ້ພຽງເທົ່ານີ້ກ່ອນ ແລ້ວຈຶ່ງພົບກັນຢູ່ໃນຄລິບຕໍ່ໄປ.